ມາຕັ້ງແຕ່ພຸ້ນເລີຍ. ເປັນແນວໃດຄືວ່າຄອງໂສດມາດົນແທ້? ແບບຍັງຫາບໍ່ພໍ້ເນາະ. ໂອ້ ຢາກມີຢູ່ ແຕ່ວ່າຫາບໍ່ພໍ້ແມ່ນບໍ່? ຫາບໍ່ພໍ້. ໂດຍ ໂດຍ. ມີລູກຈັກຄົນເລີຍ? ເປີດພາບມາກໍມາພົບມາພໍ້ກັບຜູ້ສາວໂສດເນາະ. ກ່ອນອື່ນເຮົາກໍຊິສອບທັກທາຍທາງເພິ່ນກ່ອນ. ສະບາຍດີເດີ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີທາງຜູ້ສາວເພິ່ນ. ໂດຍ. ກ່ອນອື່ນທາງເຮົາກໍຊິຂໍອະນຸຍາດຖາມຊື່ເພິ່ນກ່ອນເນາະ. ຊື່ວ່າຈັ່ງໃດເອີຍ? ຊື່ອັນ ເຈເລ່. ຊື່ເຈເລ່. ເຈເລ່. ໂອ້ຍ ຊື່ ງາມໃດ ຊື່ຄືຂະໜົມເດ້ ຂະໜົມເຈເລ່. ອາຍຸຈັກປີເກາະ? ອາຍຸກໍປະມານ 30 ນີ້ລະ. ໂອ້ ອາຍຸປະມານ 30 ປາຍ 30 ນີ້ເນາະ. ເປັນ ອາຍຸ 30 ກຳລັງແບບຫາຄູ່ສ້າງໄປນຳກັນເລີຍ ອາຍຸສ່ຳນີ້ເນາະ. ແມ່ນໆ. ທາງເຮົາກໍຊິຂໍອະນຸຍາດຖາມທີ່ມາທີ່ໄປເນາະ. ທີ່ຜ່ານມາເຄີຍມີຄອບຄົວບໍ່? ເຄີຍມີຢູ່. ເລີກລາກັນດົນແລ້ວ? ເລີກປະມານ 8 ປີ 9 ປີນີ້ແຫຼະ. ປ້າ ດົນເຕີບເນາະ. ໂອ້ ຄອງໂສດມາຕັ້ງແຕ່ພຸ້ນເລີຍ. ໂດຍ. ເປັນແນວໃດຄືວ່າຄອງໂສດມາດົນແທ້? ແບບຍັງຫາບໍ່ພໍ້ເນາະ. ໂອ້ ຢາກມີຢູ່ ແຕ່ວ່າຫາບໍ່ພໍ້ແມ່ນບໍ່? ຫາບໍ່ພໍ້. ໂດຍ ໂດຍ. ມີລູກຈັກຄົນເລີຍ? ມີລູກບໍ່? ມີຄົນໜຶ່ງ. ມີລູກຄົນໜຶ່ງ. ໂອ້ ຈັກປີແລ້ວລູກ? 9 ປີ. 9 ປີ. ໂອ້ ທຸກມື້ນີ້ຢູ່ເຮືອນຢູ່ຊານກັບໃຜແດ່ທຸກມື້ນີ້? ຢູ່ກັບອ້າຍ. ໂດຍ. ອ້າຍ. ໂອ້ ມີອ້າຍສອງຄົນ. ຂ້ອຍຢູ່ກັບອ້າຍ. ໂອ້ ໂອ້ ລວມກັນສອງຄົນ. ແມ່ນ. ພໍ່ກັບແມ່ໄດ້ຊິ ຂໍອະນຸຍາດນຳ. ພໍ່ໄປເອົາເມຍໃໝ່ ແລ້ວກໍແມ່ຫາຕາຍແລ້ວ. ໂອ້ ໂອ້ ໂດຍ ໂດຍ ໂດຍ. ໂດຍ ໂດຍ. ແຍກທາງກັນ ເລີກລາກັນນີ້ກໍຖືວ່າດົນເຕີບເນາະເອີຍເນາະ. ໂດຍ. ເປັນໂສດມາກໍດົນເຕີບທຸກຄົນເລີຍ. ມື້ນີ້ກໍເລີຍວ່າຢາກອອກມາເປີດໃຈບໍ? ແມ່ນ. ໂອ້ ຢາກໂອ້ລົມຜູ້ບ່າວທາງໃດບັດນີ້ນະ? ແບບທາງໃດກໍໄດ້. ບໍ່ຈຳກັດເນາະ. ແມ່ນ. ຝັ່ງລາວ ຝັ່ງໄທ ຕ່າງປະເທດໄດ້ເບິດ. ໄດ້ເບິດ. ໂອ້ ບັດນີ້ເລື່ອງອາຍຸຂອງເພິ່ນເດ? ອາຍຸນີ້ກໍປະມານ 40 ຂຶ້ນໄປ. 40 ຂຶ້ນໄປ. 40 50 60 ຈັ່ງຊີ້ບໍ? ແມ່ນ. ໂອ້ ປະມານນັ້ນລະ. ແລະໃນມື້ນີ້ນີ້ ຄືອອກມາເປີດໃຈຈັ່ງຊີ້ ແບບເອື້ອຍນີ້ພ້ອມທີ່ຈະສະຫຼະໂສດເລີຍບໍ່ ຫຼືວ່າຍັງຫາຄົນລົມຊື່ໆ? ພ້ອມທີ່ສະຫຼະໂສດເລີຍແຫຼະ. ໂອ້ ຄືພ້ອມເລີຍເນາະ. ໂສດມາດົນແລ້ວ. ຄອງໂສດມາດົນແລ້ວເນາະ. ຖ້າເຈີນີ້ຄືພ້ອມເລີຍແມ່ນບໍ່? ພ້ອມແບບຄົນທີ່ດີ. ຖ້າເຈີຄົນດີເນາະ. ພ້ອມນຳ. ໂດຍ. ແລະທາງເອື້ອຍນີ້ມີເທັກນິກໃນແບບໃດໃນການເບິ່ງວ່າ ຈະຮູ້ວ່າຜູ້ຊາຍຜູ້ທີ່ເຂົ້າມາເຮົານີ້ຈະເປັນຄົນດີ ຫຼືວ່າຮັກເຮົານີ້ນະ? ກະຊິຄຸຍໆກັນໄປເບິ່ງ. ໂອ້ ເບິ່ງໃນຊ່ວງເວລາຄຸຍແມ່ນບໍ່? ແບບວ່າສົມມຸດວ່າຄຸຍກັນແລ້ວມັກຮັກກັນຈັ່ງຊີ້ເນາະ ຕົກລົງຊິສ້າງຄອບຄົວນຳກັນ ແລ້ວເພິ່ນຢາກໄດ້ເອື້ອຍນີ້ໄປຢູ່ນຳເພິ່ນນີ້ ໄປໄດ້ບໍ່? ໄດ້. ໄປໄດ້ແມ່ນບໍ່? ຢູ່ໄດ້ ຂໍແຕ່ ຂໍແບບວ່າຮັກເຮົາຫັ້ນນະ. ໄປໄດ້. ກໍບໍ່ຍາກເນາະຊັ້ນເນາະ. ແບບເຮົາມີພໍ່ອາໄສແບບເຂົາເປັນພໍ່. ໂອ້ ໂດຍ ໂດຍ. ກໍຊິມີສຽງລົດແດ່ເດີທຸກຄົນ. ມື້ນີ້ກະບັງເອີນເນາະ ມາເຈີກັນຢູ່ຮ້ານກາເຟທຸກຄົນເລີຍ ກໍເລີຍທັກທາຍຖາມເພິ່ນ ເພິ່ນວ່າໂສດ. ໂອ້ ສຽງລົດ. ແມ່ນ ສຽງລົດຫຼາຍເດ້ເນາະ ດັງບຸ້ມໆບັ້ມໆ. ປາດໂທ້ ປານນີ້ຍັງບໍ່ວິດຢູ່ ສຽງລົດນີ້ກໍໄດ້. ລູກຜູ້ຍິງຜູ້ຊາຍເອື້ອຍ? ຜູ້ຊາຍ. ຜູ້ຊາຍເນາະ. ແມ່ນ. ໂອ້ ເພິ່ນຮ່ຳຮຽນຢູ່ບໍ່? ໂອ້ ຮ່ຳຮຽນຢູ່ ປ.3 ແລ້ວ. ໂອ້ ປ.3 ແລ້ວເນາະ. ໂດຍ ຄັນວ່າເອື້ອຍໄປແບບ ຕ້ອງໄປຢູ່ນຳສາມີຢູ່ນີ້ ຕ້ອງເອົາລູກໄປນຳແມ່ນບໍ່? ກໍຍ່າເພິ່ນບໍ່ໃຫ້ແລ້ວ. ໂອ້ ເພິ່ນໃຫ້ຢູ່ນຳຍ່າ. ໂອ້ ກໍຄືໄປແຕ່ເອື້ອຍເນາະ. ແມ່ນ ເຂົາບໍ່ໝັ້ນໃຈຢູ່ນຳເຮົາ. ເຂົາຢ້ານເຮົາລ້ຽງບໍ່ໄດ້. ແຕ່ທຸກມື້ນີ້ເອື້ອຍຢູ່ໃນສະ ເຮັດວຽກເຮັດງານຫຍັງຢູ່ບໍ່ທຸກມື້ນີ້? ມີແຕ່ຂາຍເລກໄປແບບນີ້. ໂອ້ ເປັນແມ່ຄ້າຂາຍ າຍເລກ. ໂອ້ ໂດຍ ໂດຍ ຂາຍທຸກມື້ບໍ່ເລກນີ້? ທຸກມື້. ເລກຫວຽດ ເລກລາວ ເລກໄທແມ່ນບໍ່? ແມ່ນ. ໂດຍ ໂດຍ. ເຮັດອັນຂາຍເລກມາດົນແລ້ວບໍ່? ກະດົນຢູ່ນະ ອາຊີບຂາຍເລກຂາຍ. ໂດຍ ກຳໄລດີຢູ່ບໍ່ເອື້ອຍ? ມັນກະພໍໄດ້ຢູ່ພໍໄດ້ກິນເທົ່ານັ້ນ. ພໍໄດ້ໃຊ້ໄດ້ຈ່າຍເນາະ. ໂດຍ ໂດຍ ໂດຍ. ບັດຄິວທີ 76 ເຄື່ອງດື່ມໄດ້ແລ້ວ. ເດີ ເອົາເດີ ເຄື່ອງດື່ມໄປນະ. ໂດຍ ໂດຍ ຊິຂໍອະນຸຍາດຖາມແບບນີ້ເນາະ ແບບຜູ້ຊາຍທີ່ຊິເຂົ້າມາຫາເອື້ອຍນີ້ເນາະ ນິໄສໃຈຄໍເພິ່ນນີ້ຕ້ອງເປັນຜູ້ຊາຍແບບໃດເອື້ອຍ? ບຸກຄະລິກຂອງເພິ່ນນີ້. ຜູ້ຊາຍແບບຜູ້ໃຫຍ່. ຜູ້ໃຫຍ່. ຜູ້ໃຫຍ່. ຮະ? ຜູ້ໃຫຍ່. ແນວໃດອີກ? ແບບວ່າຜູ້ໃຫຍ່ແບບວ່າ ຈັກຊິເວົ້າແນວໃດແຫຼະ ດູແລເຮົາໄດ້ນະ. ແບບຄັນວ່າເອົາໄປກໍບໍ່ປະບໍ່ຖິ້ມ. ແບບວ່າ ໂດຍ ເຂົ້າມາຫາກັນແລ້ວ ໄດ້ຢູ່ນຳກັນແລ້ວກໍເນາະ ໃຫ້ຮັກໃຫ້ແພງເນາະ ຫຼືວ່າຊ່ອຍຊັບພອດ ຫຼືວ່າຊ່ວຍເຫຼືອເຮົາເນາະ. ໂດຍ ເຮົາກໍບໍ່ມີພໍ່ບໍ່ມີແມ່ເວົ້ານັ້ນ. ໂດຍ ໂດຍ ກໍຢາກມີເສົາຫຼັກທີ່ໝັ້ນຄົງເນາະ. ແມ່ນ. ຄືເຮົານີ້ກໍແມ່ນຢູ່ເສົາຫຼັກ ແຕ່ເຮົາກໍຜູ້ຍິງວ່າຊັ້ນຊະເນາະ. ຖ້າວ່າມີຜູ້ຊາຍເຂົ້າມາ ມັນກໍຈະດີຂຶ້ນໄປອີກ. ຊິດົນບໍ່ຊະ ຖ້າວ່າ ຖ້າເກີດວ່າມີໜຸ່ມເຂົ້າມາຈີບນີ້ ຊິໃຊ້ເວລາດົນບໍ່ຊັ້ນນະ? ໃຊ້ອີງຕາມແບບວ່າ ຄັນວ່າຄຸຍເຂົ້າໃຈກັນກໍ ໂອ້ ອີງຕາມໄລຍະເວລາການຄຸຍກັນເນາະ. ແມ່ນ. ໂດຍ ໂດຍ. ສະເປັກຂອງເອື້ອຍນີ້ແນວໃດຊະ ແບບມັກຜູ້ຊາຍຫັ້ນນະ? ແນວໃດກໍໄດ້ສະເປັກ. ບໍ່ ແບບບໍ່ມັກໃນຕົວຜູ້ຊາຍນີ້ມີບໍ່? ບໍ່ ແນວໃດກໍໄດ້. ບໍ່ ແບບໃດກໍໄດ້ບໍ່? ໂອ້ ຄືຊິໄດ້ໄວ. ອາຍຸຫຼາຍກວ່າຂ້ອຍ. ອາຍຸຫຼາຍກວ່າແມ່ນບໍ່? ສະເປັກກໍມີ ແນວທີ່ບໍ່ມັກກໍມີເພິ່ນນະ. ອາຍຸຫຼາຍ ສາມາດເປັນພໍ່ເຮົາໄດ້ນະ. ໂດຍ ໂດຍ ໂດຍ. 60 ພຸ້ນເລີຍເສີຍ. ຫຍອກໆເນາະ. 50 ຂຶ້ນໄປກໍໄດ້. ໂດຍ ໂດຍ. 60 ກໍຍັງໄດ້. ໂອ້ ບໍ່ຕິເພິ່ນ. ພໍແຕ່ຮັກເຮົາແທ້. ພໍຄົນຮັກແທ້ແລະຮັກຈິງເນາະ. ໂດຍ ໂດຍ ບໍ່ຕິວ່າເພິ່ນອາຍຸຫຼາຍບໍ່? ມີແຕ່ວ່າຮັກແທ້ແບບນີ້ນະ ຮັກແທ້ບໍ່ ບ່ອນທີ່ຢູ່ນຳເຮົາຕະຫຼອດບໍ່. ໂດຍ ໂດຍ ໃນກໍລະນີທີ່ແບບວ່າເພິ່ນນີ້ກິນເຫຼົ້າກິນເບຍສູບຢາແບບນີ້ໄດ້ໃຊ້ໄດ້ບໍ່? ຖ້າວ່າກິນແລ້ວຮູ້ຈັກຫາທຳມາຫາກິນກໍໄດ້. ໂອ້ ແມ່ນ ຮູ້ຈັກຫາເງິນຫາຄຳເນາະ. ແມ່ນໆແຫຼະເອີຍ. ເຈົ້າຢາກກິນກໍຕ້ອງຫາ ຢ່າງດຽວກໍບໍ່ໄດ້. ຢາກກິນກໍຕ້ອງຫາເນາະ ຄັນບໍ່ຫາກໍຄືບໍ່ໄດ້ກິນເນາະ. ໂອ້ ເປັນສະໄຕແບບນີ້ ຕີຂອງຜູ້ຊາຍເນາະ. ໂດຍ ແມ່ນໆ. ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີເອີຍ? ບໍ່ ບໍ່ໄດ້ເຮັດ ມີຜູ້ພາເຮັດ. ແຕ່ວ່າມີນາຢູ່ບໍ່? ນາກໍຂາຍໄປແລ້ວ. ໂອ້ ສະແດງວ່າທຸກມື້ນີ້ຫາເງິນຊື້ເຂົ້າຊື້ນ້ຳແມ່ນບໍ່ນີ້? ໂດຍ ໂດຍ ແບບຄືທາງເອື້ອຍນີ້ລ້ຽງລູກຢູ່ຜູ້ດຽວແມ່ນບໍ່? ແມ່ນ. ໂອ້ ທາງພໍ່ເພິ່ນກໍແລສົ່ງເຍີນຢູ່ບໍ່? ເພິ່ນກໍໃຫ້ຢູ່. ໃຫ້ເນາະ ເພິ່ນ ແບບຊ່ອຍກັນລ້ຽງເນາະ. ໂອ້ ແຕ່ວ່າຄວາມສຳພັນຂອງເອື້ອຍນີ້ຄືບໍ່ໄດ້ຫຍຸ້ງກ່ຽວກັນແລ້ວແມ່ນບໍ່? 7-8 ປີ 7-8 ປີມັນຫຼາຍ ຖືວ່າຕັດຂາດໄວ້ເນາະ. ແມ່ນ. ໂດຍ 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 ເຮົາຖາມເພື່ອວ່າທາງ FC ເຮົາເພິ່ນຢ້ານເນາະ. ແມ່ນໆ ຢ້ານວ່າຍັງກັບມາຫາກັນຄືນດີກັນຫຍັງແບບນີ້ຫັ້ນນະເອີຍ. 100 ສ່ວນ 100 ບໍ່ຄືນແລ້ວແມ່ນບໍ່? ບໍ່ຄືນແລ້ວ ໂດນແລ້ວ. ໂອ້ ໂດຍ ໂດຍ ອ່ະ ຈັ່ງໃດ FC ເຮົາກໍເນາະ ມີລຸ້ນຫັ້ນແຫຼະທຸກຄົນວ່າຈະເປັນຄົນທາງໃດເນາະ ທີ່ຊິມາມັດໃຈ ໂດຍ ເອື້ອຍເພິ່ນໄດ້ນີ້ແຫຼະ. ບາງຄົນກໍຢາກຮູ້ເນາະ ບາງທີວ່າການທີ່ຈີບສາວລາວນີ້ ຕ້ອງໃຊ້ແບບໃດ ເຮັດວິທີໃດເນາະ ຈັ່ງຊິມັດໃຈທາງເອື້ອຍໄດ້ນີ້ນະ ບອກໄດ້ຢູ່ບໍ່? ມີບໍ່ວິທີທີ່ຊິມັດໃຈເອື້ອຍໄວ້ນີ້? ຕະຫຼົກແທ້ ເອົາໄໝ? ແບບວ່າ ຊິເວົ້າແນວໃດ? ໄດ້ເຂົ້າ ໄດ້ເຂົ້າປານໃດ? ໂອ້ ຍັງເວົ້າບໍ່ໄດ້ແມ່ນບໍ່? ມີແຕ່ວ່າຖ້າວ່າມັກຮັກສົນໃຈນີ້ ມີແຕ່ເຂົ້າມາຄຸຍກັນເນາະ. ມາຄຸຍກັນ ມາຖາມກັນເນາະ. ແລ້ວກໍຕົກລົງກັນຊິວ່າແນວໃດກະ. ແບບມາຢ້ຽມ ແບບເພິ່ນຊິມາຢ້ຽມມາຢາມນີ້ກະໃຫ້ເພິ່ນມາຢູ່ບໍ່? ມາໄດ້ ແລ້ວທາງເອື້ອຍນີ້ໄປຫຼິ້ນນຳເພິ່ນໄດ້ບໍ່? ແບບເຮົາມີພາສປອດເດ້. ໂອ້ ແຕ່ຄືມີແຕ່ວ່າເພິ່ນຢາກເຫັນເຮົາຕົວຈິງເຮົາເນາະ ໃຫ້ເພິ່ນມາຫາເຮົາເນາະ ຢູ່ລາວນີ້. ພິ່ນແບບຢາກເຫັນໜ້າ ຢາກໃຫ້ໄປຢ້ຽມໄປຢາມ ຫຼືໄປຫຼິ້ນບ້ານເພິ່ນນີ້ແຫຼະ ຊິລົງທຶນເຮັດພາສະປອດໃຫ້ຈັ່ງຊີ້ເດ້ ໄປໄດ້ບໍ່? ໄດ້ ກໍຕົວເອງກໍຍັງຄິດຢາກໄປຫາເງິນຢູ່ແລ້ວ. ໂອ້ ຄືຄິດວ່າຢາກໄປຫາເງິນຢູ່ໄທຢູ່. ຄາແຕ່ບໍ່ມີພາສະປອດແມ່ນບໍ່? ແມ່ນ ພາສະປອດແລ້ວຈຶ່ງໄປ. ໂອ້ ໂດຍ ໂດຍ ນີ້ແຫຼະທຸກຄົນເນາະ ເປັນສາວໂສດໜ້າໃໝ່ ແມ່ຮ້າງລູກຕິດເນາະທຸກຄົນເນາະ. ຄືເພິ່ນຄອງໂສດມານີ້ກະຫຼາຍຟ້າຫຼາຍປີແຫຼະທຸກຄົນເນາະ ພໍສົມຄວນແຫຼະ. ມື້ນີ້ເພິ່ນກະພ້ອມເນາະ ອອກມາເປີດໃຈ ອອກຜ່ານໂຊຊຽວ ແລ້ວກະພ້ອມທີ່ຈະສະຫຼະໂສດເນາະ. ຖ້າເຈີຄົນທີ່ດີ ຈິງໃຈ ແລ້ວກະຮັກແພງເຮົາ ແລ້ວກະລູກເຮົາເນາະ. ບໍ່ວ່າຄົນຄົນນັ້ນຈະອາຍຸຫຼາຍສ່ຳໃດກໍແລ້ວແຕ່ເນາະ. ໂອ້ ໂດຍ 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 ໂດຍ. ເອື້ອຍນີ້ກໍເຄີຍລົງໄທຢູ່ບໍ່ຊັ້ນນະ? ເຄີຍລົງກະ 10 ປີທີ່ແລ້ວ. 10 ປີທີ່ແລ້ວ. ກໍຖືວ່າດົນເນາະ. ສະແດງວ່າພາສະປອດກໍໝົດອາຍຸມາຍັງແລ້ວແມ່ນບໍ່? ໝົດອາຍຸແລ້ວ. ໂດຍ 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 ເຄີຍລົງຢູ່ເນາະ. ໂດຍ ໂດຍ ມັນກໍດົນພໍສົມຄວນແລ້ວບັດນີ້ທຸກຄົນ. ແລ້ວຂໍ້ມູນທາງຕິດຕໍ່ເດ້ ແບບເພິ່ນຢາກສຶກສາເບິ່ງໃຈກັບເອື້ອຍນີ້ ມີຫຍັງແດ່ເອື້ອຍ? ມີ ກໍຊິມີເຟສ ມີເບີນຳ. ມີເຟສ ມີເບີ ມີລາຍບໍ່? ມີ. ໂອ້ ລາຍບໍ່ມີເນາະ. ເປັນແນວໃດໃນການແບບບໍ່ມີລາຍນີ້ ບໍ່ມັກຫຼິ້ນບໍ່ ຫຼືວ່າຫຼິ້ນ ມັນຫຼິ້ນບໍ່ໄດ້ລາຍນະ? ບໍ່ໄດ້ມັກຫຼິ້ນ. FC ທາງລາຍເຮົາເນາະ ກະທຳໃຈ. ມີແຕ່ຖ້າວ່າຢາກລົມ ຢາກທຳຄວາມຮູ້ຈັກ ກໍມີແຕ່ທັກມາທາງເຟສເນາະ ຫຼືວ່າເບີໂທແມ່ນບໍ່? ໂອ້ ສະດວກຄຸຍ ສະດວກລົມຢູ່ບໍ່ຊ່ວງນີ້? ໂດຍ ໂດຍ ຊ່ວງນີ້ກໍເຫງົາແດ່ເນາະ ຢາກມີຄູ່ແດ່ເນາະ. ຖ້າເກີດວ່າໄດ້ສົມໝາກສົມຫວັງອີກເທື່ອນີ້ນີ້ ກໍຊິແບບຈັດງານແຕ່ງຂຶ້ນອີກບໍ່? ກໍອີງຕາມເພິ່ນນະ ຄັນອີງຕາມເພິ່ນນະ. ໂອ້ ຄືທາງເອື້ອຍນີ້ຈັ່ງໃດກໍໄດ້ແມ່ນບໍ່ນີ້ນະ? ຈັ່ງໃດກໍໄດ້ ຂໍແຕ່ຮັກແທ້. ບໍ່ແຕ່ງແຕ່ກໍມາສູ່ຂໍ ພໍເປັນຮີດທຳມະດານີ້ກໍໄດ້ແມ່ນບໍ່? ໄດ້. ກໍສາມາດໄປຢູ່ນຳໄດ້ເລີຍ. ໂອ້ ແນວໃດກໍໄດ້ ແບບວ່າຂໍແຕ່ຮັກແທ້ນະ. ຂໍແຕ່ຄົນຮັກແທ້ ສຳຄັນ. ໂອ້ ແມ່ນໆ ທຸກຄົນເນາະ. ນີ້ແຫຼະ ມື້ນີ້ກໍຊິໄດ້ມາເຈີຄົນຈິງແລ້ວບັດນີ້ເນາະ. ເພິ່ນບໍ່ໄດ້ວ່າເນັ້ນເລື່ອງການຕົກເລື່ອງແຕ່ງ ເພິ່ນເນັ້ນແຕ່ຄວາມຮັກແທ້ ແລ້ວກໍດູແລເຮົາໄດ້ເນາະ. ພ້ອມສະຫຼະໂສດ ພ້ອມໄປຢູ່ນຳທຸກຄົນ ຫຼືວ່າສະດວກມາຢູ່ນຳເພິ່ນນີ້ກໍໄດ້ບໍ່? ກະອີງຕາມເນາະ ຖ້າວ່າແບບແນວໃດກໍໄດ້ນະ. ງ່າຍໆເລີຍແມ່ນບໍ່? ງ່າຍໆເລີຍ. ບໍ່ເກີນປີນີ້ດອກຊັ້ນນະ. ເລື່ອງແບບໃດກໍໄດ້ນີ້ ບໍ່ເກີນປີນີ້ດອກ ໄດ້ແນ່ນອນຊັ້ນນະ. ຢູ່ໃສກໍຢູ່ໄດ້. ສະບາຍໆ. ພີ່ນ້ອງກໍຜົວຄົນໄທເບິດເດ້. ໂອ້ ພີ່ນ້ອງກໍຜົວຄົນໄທເບິດ. ຄົນໄທເບິດ. ໃນໃຈເອື້ອຍກໍຢາກໄດ້ຜົວຄົນໄທຢູ່ບໍ່? ກໍຢາກໄດ້ຄົນໄທຢູ່. ເພາະວ່າໄປມາສະບາຍ. ຄົນກ່ອນນີ້ຄົນລາວຄືກັນນີ້ແມ່ນບໍ່? ຄົນລາວຄືກັນ. ໂອ້ ເນາະ ປະສົບການຈາກຄົນລາວ ກໍຢາກໄດ້ ປັດຈຸບັນເປັນຄົນໄທໄດ໋ທຸກຄົນບັດນີ້. ບັດຄິວທີ 79 ເຄື່ອງດື່ມໄດ້ແລ້ວ. ອ້າວ ຢາກໄປເຄື່ອງດື່ມຢູ່ເນາະ ອັນນີ້ກໍໄດ້. ທຸກຄົນເນາະ ຄືມື້ນີ້ກໍຄືວ່າໄດ້ອອກມາເຈີກັນຢູ່ທີ່ຮ້ານນ້ຳເນາະ ຮ້ານເຄື່ອງດື່ມນີ້ແຫຼະ ເພິ່ນກໍໄດ້ໂອກາດເປີດໃຈໃຫ້ເພິ່ນເລີຍ. ກໍຝາກເຖິງໜຸ່ມໆຫັ້ນແຫຼະເນາະ ມັກຫາກສົນໃຈຢາກທຳຄວາມຮູ້ຈັກກໍທັກລາຍ ບໍ່ແມ່ນ ທັກເຟສ ຫຼືວ່າເບີໂທເນາະ ອັນນີ້ເພິ່ນບໍ່ໄດ້ຫຼິ້ນລາຍຫັ້ນນະ. ໂດຍ ຫຼືວ່າຄົນທີ່ຫຼິ້ນລາຍແຕ່ຢາກຮູ້ຈັກກໍສາມາດຂ້າມມາຫາກັນໄດ້ເນາະ. ເຮົາກໍທາງເຮົານີ້ກໍເປັນສື່ກາງໃຫ້ແຫຼະເນາະ ພາໄປຫາໄປຢ້ຽມໄປຢາມໄດ້ເນາະ. ໂດຍ. ໂດຍ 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 ຈັ່ງໃດກໍຄືຊິບໍ່ມີຫຍັງບໍ່ ສະເໝີ ຫຼືມີຫຍັງຊິຖາມຕື່ມອີກບໍ່? ບໍ່ ບໍ່ມີຫຍັງຖາມ. ເພາະວ່າຕອນນີ້ອາກາດມັນຮ້ອນແຮງຕອນນີ້. ແມ່ນໆ. ຈັ່ງໃດກໍເປັນກຳລັງໃຈໃຫ້ເນາະ ໃຫ້ພົບພໍ້ເນື້ອຄູ່ໄວໆ ແລ້ວກໍໃຫ້ສົມຮັກສົມຫວັງຕາມທີ່ໃຈຕ້ອງການເນາະເອື້ອຍເນາະ. ທາງເຮົາກໍຄືຊິບໍ່ມີຫຍັງຫຼາຍ ກໍຊິໄດ້ຈົບຄລິບ ແລ້ວກໍພໍ້ກັນໃນມື້ໜ້າເດີ ມື້ນີ້ເນາະ. ແມ່ນ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ.